ເຄເນາະ, ອັນນີ້ຈະເປັນຂັ້ນຕອນການສະໝັກ FT Trading 2 ເນາະ. ຂັ້ນຕອນທຳອິດນີ້ແມ່ນໃສ່ Gmail ເນາະ, Gmail ເຮົາ. ທີສອງແມ່ນໃສ່ password ເນາະ ຫຼືວ່າລະຫັດຜ່ານ Gmail. ຈະໃສ່ເປັນເບີໂທຂອງຕົວເອງກໍໄດ້ເນາະ, ໃສ່ແບບໃດກໍໄດ້. ອັນທີສາມນີ້ຈະແມ່ນຊື່ຫຼິ້ນເນາະ, ແລ້ວກະທີສີ່ນີ້ແມ່ນລະຫັດແນະນຳເນາະ, ຕົວນີ້ມັນຈະໃສ່ໃຫ້ອັດຕະໂນມັດເນາະ, ມີແຕ່ບໍ່ຕ້ອງກົດຫຍັງເນາະ, ຕົວທີສີ່ ແລ້ວກະກົດນີ້ເລີຍ Set up. ຊື່ໜ້າຈະສ່ຳກັນເນາະ, ຊື່ໃໝ່. ກົດເທື່ອດຽວເນາະ, ຈະບໍ່ກົດຫຼາຍເທື່ອ. ໂອເຄ ແບບນີ້. ໂອເຄ ແລ້ວຈະໄດ້ແລ້ວເນາະ, ນີ້ມັນສົ່ງຂໍ້ຄວາມມາແລ້ວ. ມີແຕ່ກົດ login ເລີຍເນາະ, ຕົວເທິງລຸ່ມນີ້ ເຂົ້າສູ່ລະບົບໄດ້ເລີຍເນາະ ບາດນີ້. ໂອເຄ ກົດສີເຫຼືອງເລີຍ. ໂອເຄ ສຳເລັດເນາະ ທີ່ຮຽບຮ້ອຍ.